ກາບສະບາຍດີພີ່ນ້ອງປ້ອງປາຍ ບໍ່ວ່າຢູ່ພາຍໃນກໍຄືຕ່າງປະເທດ ພີ່ນ້ອງເອີຍ. ມື້ນີ້ຊິພາພີ່ນ້ອງໄປເບິ່ງການຈຳສິນພາວະນາຂອງພະເນາະ ອາຈານທີ່ຢູ່ປ່າຊ້ານັ້ນ ພີ່ນ້ອງເອີຍ ວ່າເພິ່ນຊິຢູ່ໄດ້ກິນໄດ້ ຫຼັງຈາກຝົນຕົກມາຄືນນີ້ ພີ່ນ້ອງເອີຍ. ມື້ນີ້ຊິພາພີ່ນ້ອງໄປອັບເດດເບິ່ງວ່າ ການເປັນຢູ່ຂອງເພິ່ນນີ້ຊິເປັນແນວໃດເນາະ ພີ່ນ້ອງເນາະ. ເອົາໄປເບິ່ງນຳກັນເລີຍ. ຫ່າງປະມານ 2 ກິໂລ ພີ່ນ້ອງເອີຍ. ຕອນນີ້ກຳລັງແລ່ນລົດໄປເນາະ ພີ່ນ້ອງເນາະ. ເພື່ອຊິເຖິງຈຸດນັ້ນວ່າຊັ້ນເນາະ ພີ່ນ້ອງເນາະ. ເຈົ້າ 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 ເອົາຕິດຕາມໄປເບິ່ງນຳກັນ ພີ່ນ້ອງ ວ່າຊິເປັນແນວໃດເນາະ. ຫຼັງຈາກໄດ້ຮັບຂ່າວວ່າເພິ່ນມາຈຳພາວະນາ ຈຳສິນພາວະນາຢູ່ໃນປ່າຊ້າແຫ່ງນີ້ວ່າຊັ້ນເນາະ. ຜ່ານມາກໍຖືວ່າເປັນເວລາຫຼາຍວັນພໍສົມຄວນ ພີ່ນ້ອງເອີຍ ທີ່ບໍ່ໄດ້ອອກມາຫາເພິ່ນເນາະ. ມື້ນີ້ຊິອອກມາຫາເພິ່ນ ຖາມໄຖ່ເພິ່ນວ່າຢູ່ຈັ່ງໃດ ເປັນຈັ່ງໃດ ຝົນຕົກລົງມາຢູ່ຈັ່ງໃດ ຝົນບໍ່ຮົ່ວບໍ່ເນາະ. ຊິໄປຖາມໄຖ່ເພິ່ນເນາະ ພີ່ນ້ອງເນາະ. ເຈົ້າ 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 ເອົາ ຈົວເພິ່ນກ່ອນ ພີ່ນ້ອງ. ຮອດແລ້ວພີ່ນ້ອງເອີຍ ຮອດແລ້ວເນາະ. ຕອນນີ້ຊິເລີຍເຂົ້າໄປເລີຍເນາະ ພີ່ນ້ອງເນາະ. ອັນນີ້ກໍຄືຜີປ່າຊ້າເດີພີ່ນ້ອງເດີ ບ້ານໂຄກປະຫວາຍ ພີ່ນ້ອງເອີຍ. ຫຼັງຈາກເພິ່ນມາຈຳສິນພາວະນາຢູ່ນີ້ວ່າຊັ້ນເນາະ ຖືວ່າຖາມໄຖ່ເພິ່ນກໍ ຜ່ານມາກໍຖືວ່າເພິ່ນກໍໄປຢູ່ຫຼາຍບ່ອນເດ້ພີ່ນ້ອງເອີຍ. ກ່ອນກໍຊິຢູ່ຖ້ຳພຸ້ນແຫຼະ ຖ້ຳນ້ຳຍໍ້ຢູ່ແຖວປາກເຊ ແຂວງຈຳປາສັກເນາະ. ແລ້ວກໍຕໍ່ມາກໍໄດ້ໄປຢູ່ ເພິ່ນໄປຢູ່ຖ້ຳຢູ່ພູເຂົາຄວາຍ ພີ່ນ້ອງເອີຍ. ຫຼັງຈາກຕອນນັ້ນເກີດ ເພິ່ນກໍໄປຕ່າງປະເທດ ພີ່ນ້ອງເອີຍ ປະເທດອິນເດຍພຸ້ນແຫຼະ ພີ່ນ້ອງເອີຍ. ເພິ່ນຫາກໍກັບມາເນາະ ກັບມາກໍເລີຍວ່າຢາກມາຈຳພັນສາຢູ່ປ່າຊ້ານີ້ວ່າຊັ້ນເນາະ ພີ່ນ້ອງເນາະ. ເຂົ້າໄປເບິ່ງນຳກັນເລີຍພີ່ນ້ອງ ວ່າເພິ່ນຊິຢູ່ ຊິພໍ້ເພິ່ນບໍ່ ຫຼືບໍ່ພໍ້ເນາະ ພີ່ນ້ອງເນາະ. ບໍ່ເຫັນອີກເດີ ແຂນເປົ່າຄືເກົ່າ ພີ່ນ້ອງເອີຍ ບໍ່ເຫັນອີກແລ້ວ. ໂອ້ ຮອບສອງກໍຍັງບໍ່ເຫັນ ພີ່ນ້ອງເອີຍ. ບໍ່ເຫັນ ພີ່ນ້ອງເອີຍ ຍັງເໝືອນເດີມ ພີ່ນ້ອງເອີຍ ເໝືອນເດີມຄືຜ່ານມາ. ເພິ່ນເອົາໄປໃສກໍບໍ່ຮູ້ ພີ່ນ້ອງ. ຫຼືເພິ່ນຍ້າຍຖຽງນັ້ນບໍ່ ໄປນອນບ່ອນອື່ນ ພີ່ນ້ອງເນາະ. ນອນ ພີ່ນ້ອງ ບໍ່ມີ ໂອ້ ບໍ່ເຫັນເລີຍ ພີ່ນ້ອງເດີ. ມາຮອບນີ້ກໍຖືວ່າຍັງບໍ່ເຫັນຢູ່ ພີ່ນ້ອງ. ຊິໄປວ່າໃດບາດນີ້? ເອົ້າ ຮອບຕໍ່ໄປຊິນຳແຕ່ມື້ໃໝ່ ພີ່ນ້ອງເອີຍ. ມື້ນີ້ຄ່ຳແລ້ວ ກັບແລ້ວມື້ນີ້ເນາະ ຝົນກໍຊິຕົກແລ້ວ ພີ່ນ້ອງເອີຍ. ຊິມືດໆຄຶ້ມໆຢູ່ນີ້ນະ. ຫຼັງຈາກເຫັນເພິ່ນກໍເລີຍອອກມານອກ ພີ່ນ້ອງເອີຍ. ອອກມາກໍຖືວ່າພໍ້ເພິ່ນມາແລ້ວ ພີ່ນ້ອງເອີຍ. ກຳລັງເພິ່ນເດີນມາແຕ່ໃສ ພີ່ນ້ອງເອີຍ. ໂອ້ ເພິ່ນຍ່າງມາ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຍ່າງມາໃສເດ້ ພີ່ນ້ອງເອີຍ. ເພິ່ນທຸດົງມາແລ້ວ ພີ່ນ້ອງ. ອໍ ເຂົ້າໄປນີ້ບໍ່ເຫັນເພິ່ນ ພີ່ນ້ອງເອີຍ. ມັນບໍ່ຊິເຂົ້າໄປທາງໃດ. ເພິ່ນມາແລ້ວ ພີ່ນ້ອງເອີຍ. ກຳລັງເພິ່ນເດີນມາ ພີ່ນ້ອງເອີຍ. ເດີນມາເພິ່ນກໍຊິແວ່ນີ້. ໂອ້ ເກີບກູໃສ່ເດ້ ພີ່ນ້ອງເອີຍ. ໂອ້ ເກີບກູໃສ່ເລີຍ ພີ່ນ້ອງ. ໂອ້ ເກີບເພິ່ນກູໃສ່ ພີ່ນ້ອງເອີຍ. ນຳຫຼັງກັນໄປເບິ່ງ ພີ່ນ້ອງ. ເພິ່ນຊິເຂົ້າຢູ່ບ່ອນເພິ່ນເຄີຍປະຕິບັດທຳຢູ່ ພີ່ນ້ອງເອີຍ. ຜີປີສາດ ນຳຫຼັງເພິ່ນເຂົ້າໄປເດີ. ໄປສຳພາດເພິ່ນເນາະ ໄປຖາມກຳລັງໃຈເພິ່ນວ່າເພິ່ນຊິມາແຕ່ໃສເນາະ ພີ່ນ້ອງເນາະ. ຈ້າ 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 ເອົາ ໄປເບິ່ງໄປ ພີ່ນ້ອງເອີຍ. ໂອ້ ລິບເຂົ້າໄປໃນເລີຍ ພີ່ນ້ອງເອີຍ. ລິບເຂົ້າໄປໃນ ພີ່ນ້ອງເອີຍ. ມາແລ້ວ ມາແລ້ວ ພີ່ນ້ອງເອີຍ. ໂອ້ ເພິ່ນມາແຕ່ໃສ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ມາແລ້ວ ມາແລ້ວ. ຫຼັງຈາກເຂົາມາຖ່າຍມື້ກ່ອນ ບໍ່ເຫັນເພິ່ນມາ ພີ່ນ້ອງ. ເຫັນແຕ່ເຮືອນເປົ່າເນາະ ເຫັນແຕ່ຕູ້ເປົ່າ ເຫັນແຕ່ບ່ອນເພິ່ນຢູ່ ພີ່ນ້ອງ. ຕອນນີ້ເພິ່ນມາແລ້ວ ເພິ່ນມາແລ້ວ ນຳເບິ່ງ ນຳເບິ່ງໃກ້ ພີ່ນ້ອງ. ນຳເພິ່ນມາຮອດແລ້ວ ຮອດບ່ອນສະຖານທີ່ແລ້ວ ພີ່ນ້ອງເອີຍ. ມາແລ້ວ ພີ່ນ້ອງເອີຍ. ເດີນຍ່າງບໍ່ຖືເກີບເລີຍເດ້ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນມາແຕ່ໃສເນາະ ພີ່ນ້ອງເນາະ. ຫຼັງຈາກເພິ່ນພັກຜ່ອນເຊົາແຮງ ພີ່ນ້ອງເອີຍ ຊິສຳພາດເພິ່ນ. ເຈົ້າ ເຈົ້າ ເຈົ້າ. ເຂົ້າໄປເບິ່ງໃກ້ໆ ພີ່ນ້ອງ. ເອົາ ພີ່ນ້ອງ ການຖ່າຍຄລິບເນາະ ພີ່ນ້ອງ ມານີ້ກໍຖືວ່າຊິໄດ້ເຂົ້າສຳພາດເພິ່ນຕົວຈິງເນາະ ພີ່ນ້ອງເນາະ ວ່າຊິໄດ້ຢູ່ຫຼືຊິໄປເນາະ ພີ່ນ້ອງເນາະ. ຕິດຕາມເບິ່ງເດີ ພີ່ນ້ອງເດີ ຕິດຕາມເບິ່ງຄລິບຕໍ່ໄປວ່າເພິ່ນຊິຢູ່ ຫຼື ຊິໄປເນາະ. ຖືວ່າຕໍ່ໄປນີ້ຖືວ່າຊິໄດ້ສຳພາດເພິ່ນ ແລະ ຊິເອົາລົງໄປຄລິບຕໍ່ໄປເດີພີ່ນ້ອງເດີ ວ່າພະເມດຕາເພິ່ນຊິຢູ່ຈຳພັນສາ ໄດ້ຢູ່ຈຳພັນສາບໍ່ ຫຼືວ່າເພິ່ນຊິໄດ້ໜີຈາກສະຖານທີ່ແຫ່ງນີ້ເນາະພີ່ນ້ອງເນາະ. ເອົາ ພີ່ນ້ອງຕິດຕາມເບິ່ງເດີພີ່ນ້ອງເດີ. ຈ້າ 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 ຕິດຕາມໄປເລື້ອຍໆ ພີ່ນ້ອງເອີຍ.